ໂອເຄ ສະບາຍດີ. ວັນນີ້ຂ້າພະເຈົ້າຈະມານຳສະເໜີບົດຮຽນຕໍ່ ກ່ຽວກັບວ່າອົງປະກອບຂອງການກະທຳຜິດທາງອາຍາ. ໃຫ້ພວກເຮົາເຂົ້າໃຈວ່າອົງປະກອບຂອງການກະທຳຜິດທາງອາຍາ ແມ່ນມີຄວາມສຳຄັນທີ່ສຸດໃນການພິຈາລະນາຄະດີ, ໃນການພິຈາລະນາວ່າ ການກະທຳໃດໜຶ່ງຈະເປັນການກະທຳຜິດທາງອາຍານັ້ນ ກໍຕໍ່ເມື່ອວ່າການກະທຳດັ່ງກ່າວນັ້ນຄົບອົງປະກອບທາງອາຍາ. ຄຳວ່າຄົບອົງປະກອບທາງອາຍາ ກໍໝາຍຄວາມວ່າ ຖ້າຫາກວ່າຫາກຂາດອົງປະກອບໃດໜຶ່ງແລ້ວ ກໍຖືວ່າການກະທຳດັ່ງກ່າວນັ້ນບໍ່ມີຄວາມຜິດທາງອາຍາ, ກໍບໍ່ໄດ້ຮັບໂທດທາງອາຍາເນາະ. ອັນນີ້ຄືອົງປະກອບຂອງການກະທຳຜິດທາງອາຍາ. ອົງປະກອບຂອງການກະທຳຜິດທາງອາຍາ ເປັນສູນລວມການກຳນົດການກະທຳຜິດ ວ່າອັນໃດຄືການກະທຳຜິດ, ອັນໃດຄືບໍ່ເປັນການກະທຳຜິດນະ. ແລະ ອົງປະກອບຂອງການກະທຳຜິດປະກອບມີສີ່ອົງປະກອບ. ວັດຖຸກຳ, ອົງປະກອບທາງດ້ານວັດຖຸກຳ, ອົງປະກອບທາງດ້ານພາວະວິໄສ ແລະ ອົງປະກອບທາງດ້ານອັດຕາວິໄສ, ອົງປະກອບທາງເຈົ້າການ. ສ່ວນອົງປະກອບທາງດ້ານວັດຖຸກຳ ແລະ ພາວະວິໄສນັ້ນ ໄດ້ອະທິບາຍໄປແລ້ວ. ແຕ່ວ່າໃຫ້ມາທວນຄືນອີກເທື່ອໜຶ່ງວ່າ ອົງປະກອບທາງດ້ານວັດຖຸກຳນັ້ນ ແມ່ນໄສພົວພັນທາງສັງຄົມທີ່ກົດໝາຍອາຍາຄຸ້ມຄອງ. ຖ້າຜູ້ໃດໄປແຕະຕ້ອງ, ໄປທຳລາຍສິ່ງທີ່ກົດໝາຍຄຸ້ມຄອງນັ້ນແລ້ວ, ໄສພົວພັນທາງສັງຄົມນັ້ນແລ້ວ, ຖືວ່າຜິດທາງອາຍານະ. ແລະ ໄສພົວພັນທາງສັງຄົມນັ້ນ ມີລັກສະນະທີ່ເປັນແນວຄວາມຄິດທີ່ມີຄຸນຄ່າ ແລະ ເປັນນາມະທຳ. ເຈົ້າກຳ, ວັດຖຸກຳແຕກຕ່າງກັບເປົ້າໝາຍຂອງການກະທຳຜິດເນາະ. ອັນນີ້ຄືພາວະວິໄສ, ສ່ວນວັດຖຸກຳ, ສ່ວນພາວະວິໄສກໍຄືແມ່ນເຫດການທີ່ສະແດງອອກມາທາງນອກໃຫ້ເຮົາເຫັນ. ເຫດການທີ່ສະແດງອອກມາທາງນອກນັ້ນມີຫຍັງແດ່? ກໍມີການເຄື່ອນໄຫວຮ່າງກາຍສ່ວນໃດສ່ວນໜຶ່ງຢູ່ພາຍໃຕ້ຈິດໃຈບັງຄັບ, ມີສິ່ງປະກອບ, ມີຜົນເກີດຂຶ້ນ. ຜົນທີ່ເກີດຂຶ້ນນັ້ນຕ້ອງສຳພັນກັບການກະທຳ. ຜົນທີ່ເກີດຂຶ້ນຕ້ອງສຳພັນກັບການກະທຳນັ້ນ ແຍກອອກເປັນສອງກໍລະນີຄື ມີ ໝາຍຄວາມວ່າເຫດນັ້ນນະ, ເຫດທີ່ເກີດນັ້ນ, ຜົນທີ່ເກີດນັ້ນເກີດຈາກເຫດນັ້ນໂດຍກົງຫຼືບໍ່ ຫຼືວ່າບໍ່ແມ່ນ? ເຫດທີ່ເກີດນັ້ນເກີດຈາກຜົນນັ້ນຫຼືບໍ່? ມັນແຍກອອກເປັນສອງກໍລະນີນັ້ນ ຄືເຫດໂດຍກົງ ແລະ ເຫດແຊກຊ້ອນເນາະ, ໃຫ້ຈື່ແນວນັ້ນ. ອັນນີ້ຄືຈະສະຫຼຸບໂດຍຫຍໍ້ກ່ຽວກັບວ່າວັດຖຸກຳ ແລະ ພາວະວິໄສ ເພາະໄດ້ອະທິບາຍຢ່າງລະອຽດໄປແລ້ວນັ້ນ. ແຕ່ວ່າມື້ນີ້ຂ້າພະເຈົ້າຈະມານຳສະເໜີກ່ຽວວ່າອັດຕາວິໄສ, ອົງປະກອບທາງດ້ານອັດຕາວິໄສ ແລະ ອົງປະກອບທາງດ້ານວັດຖຸກຳ. ຢ້ຳອີກເທື່ອໜຶ່ງວ່າ ການກະທຳຜິດໃດໜຶ່ງຈະຖືວ່າເປັນການກະທຳຜິດທາງອາຍາ ກໍຕໍ່ເມື່ອວ່າການກະທຳນັ້ນຄົບອົງປະກອບທາງອາຍາເນາະ. ສະນັ້ນ ປະເດັນວ່າ ອົງປະກອບທາງດ້ານອັດຕາວິໄສ, ຄຳວ່າອັດຕາວິໄສໃນທີ່ນີ້ກໍໝາຍຄວາມວ່າ ແມ່ນສິ່ງທີ່ຢູ່ໃນຕົວ, ໃນຕົວຈິດໃຈຂອງຄົນເຮົາ. ອັດຕາວິໄສແມ່ນສິ່ງທີ່ຢູ່ໃນຕົວຈິດໃຈຂອງຄົນເຮົາ. ສິ່ງທີ່ເຮົາບໍ່ສາມາດຮູ້ ແລະ ເຫັນໄດ້ນະ. ຕົວຢ່າງວ່າເຮົາຢູ່ຊື່ໆນີ້ ພະເຈົ້າຮູ້ບໍ່ວ່າຂ້າພະເຈົ້າຄິດຫຍັງ? ຮູ້ບໍ່? ບໍ່ຮູ້. ສິ່ງທີ່ບໍ່ຮູ້ນັ້ນແຫຼະຄືອັດຕາວິໄສ, ມັນຢູ່ໃນຕົວຂອງເຮົາ ແລະ ເຮົາຈະຮູ້ໄດ້ແນວໃດ? ເຮົາຈະຮູ້ໄດ້ແນວໃດ? ເຮົາຈະຮູ້ໄດ້ກໍຕໍ່ເມື່ອວ່າ ການກະທຳນັ້ນສະແດງອອກມາທາງນອກ ຈາກພາວະວິໄສ. ເຮົາຈະຮູ້ວ່າການກະທຳອັດຕາວິໄສນັ້ນ ເຮົາຈະຮູ້ໄດ້ແນວໃດ? ຖ້າວ່າຢູ່ໃນຕົວຂອງເຮົາ ເຮົາຈະຮູ້ໄດ້ແນວໃດ? ເຮົາຈະຮູ້ໄດ້ກໍຕໍ່ເມື່ອບຸກຄົນຜູ້ນັ້ນໄດ້ສະແດງການກະທຳນັ້ນອອກມາທາງນອກ ຫຼືວ່າເຮົາຈະຮູ້ໄດ້ຈາກອັດຕາວິໄສນະ. ເອົາ ເຮົາມາພິຈາລະນາຕົວຢ່າງ, ຈະມາຍົກຕົວຢ່າງ ພິຈາລະນາຕົວຢ່າງໃຫ້ເຂົ້າໃຈວ່າເຮົາຈະຮູ້ແນວໃດວ່າອັດຕາວິໄສນະ. ຕົວຢ່າງວ່າ ກ ໄກ່ ກໍໄກ່ຢືນຢູ່ແຄມໜອງນ້ຳ ແລະ ຂໍໄຂ່ ເຮັດກໍໄກ່ຢືນຢູ່ແຄມໜອງນ້ຳ ແລ້ວຂໍໄຂ່ມາຍຸ ຍ່າງມາຍຸກໍໄກ່ຕົກໜອງນ້ຳຕາຍຊະ. ອັນນີ້ແມ່ນກໍລະນີທີໜຶ່ງ. ກໍລະນີທີສອງ ກໍລະນີກໍໄກ່ຢືນຢູ່ແຄມໜອງນ້ຳ ແລະ ຂໍໄຂ່ມາເຫັນ ແລະ ຍ່າງເຈາະໆໆ ໄປເອົາໄມ້ຄ້ອນຕີຫົວກໍໄກ່ ຕີຫົວກໍໄກ່ ກໍໄກ່ລົ້ມ ແລະ ຂໍໄຂ່ນີ້ຊ້ຳອີກ ເອົາໄມ້ຄ້ອນຊ້ຳອີກ ສີ່ຫ້າບາດ ກໍໄກ່ຕາຍຊ້ຳ. ອັນນີ້ກໍຕາຍ ອັນນີ້ກໍຕາຍ ຜົນຂອງມັນຄືຕາຍຄືກັນ. ແລະ ເຮົາຈະເຫັນວ່າອັດຕາວິໄສຂອງຂໍໄຂ່ນີ້ຄືແນວໃດ? ເຮົາຈະເຫັນວ່າບັນຫາທີສອງ ຫຼືວ່າເຫດການທີສອງນີ້ ອັດຕາວິໄສອັນນີ້ ມັນສະແດງອອກມາວ່າເປັນຂໍໄຂ່ນັ້ນ ອັດຕາວິໄສຈິດໃຈຂອງຂໍໄຂ່ນັ້ນ ເປັນຈິດໃຈໂຫດຮ້າຍປາດເຫື່ອນະ ໂດຍທີ່ວ່າສະແດງອອກມາຄືໂຫດຮ້າຍແນວໃດ? ໂຫດຮ້າຍຢູ່ບ່ອນວ່າ ເອົາໄມ້ຄ້ອນຕີລະ ກໍໄກ່ລົ້ມລະ ຍັງຊ້ຳອີກ ສະແດງວ່າອັນນີ້ແຫຼະຄືຄາດຕະກຳ ເປັນເຈດຕະນາທີ່ຊົ່ວນະ. ສ່ວນອັນນີ້ເດ້ ບັນຫາທີໜຶ່ງນີ້ເດ້ ກໍໄກ່ໄປຍຸຂໍໄຂ່ ບາງເທື່ອມັນກໍບໍ່ໄດ້ເຈດຕະນາ ເພາະວ່າແຕ່ກ່ອນນີ້ ກໍໄກ່ເຄີຍຍຸຂໍໄຂ່ແລ້ວເນາະ ແລະ ຄິດວ່າກໍໄກ່ໄປຍຸຂໍໄຂ່ຕາຍຊະ ເອີຍ ມັນກໍບໍ່ແນ່ນອນ. ອັນນີ້ແຫຼະ ມັນຈຶ່ງສະແດງໃຫ້ເຫັນວ່າ ການກະທຳ ຫຼືວ່າອັດຕາວິໄສແຕກຕ່າງກັນ. ເຮົາຈະຮູ້ໄດ້ວ່າອັດຕາວິໄສ ຫຼືວ່າສະແດງອອກມາທາງນອກນັ້ນ ເຮົາຈະຮູ້ໄດ້ແນວໃດ? ຮູ້ໄດ້ກໍຕໍ່ເມື່ອກະທຳ ຫຼືວ່າຈາກພາວະວິໄສ ຈາກພາວະ ອົງປະກອບທາງດ້ານພາວະວິໄສນີ້. ບາງເທື່ອນີ້ກໍບໍ່ເຈດຕະນາກໍມີ ແຕ່ອັນນີ້ຫັ້ນນະ ແນ່ນອນວ່າມີຈິດໃຈຊົ່ວຮ້າຍ ມີຈິດໃຈໂຫດຮ້າຍນະ. ອັນນີ້ບາງເທື່ອກໍບໍ່ແມ່ນເຈດຕະນາຄືວ່າຫັ້ນແຫຼະ. ສະນັ້ນ ເຮົາຈະຮູ້ໄດ້ວ່າອັດຕາວິໄສແນວໃດຈຶ່ງເປັນອັດຕາວິໄສ? ເຮົາຈະຮູ້ໄດ້ກໍຕໍ່ເມື່ອການກະທຳນັ້ນເກີດຂຶ້ນ ສະແດງອອກມາທາງນອກ ພາວະວິໄສ ແລະ ອັດຕາວິໄສ ຫຼືວ່າອົງປະກອບທາງດ້ານອັດຕາວິໄສ ຈຶ່ງປະກອບມີສອງສ່ວນສຳຄັນຄື ເຈດຕະນາ ຫຼືວ່າບໍ່ເຈດຕະນາ ວ່າການກະທຳຂອງຜູ້ກ່ຽວນັ້ນ ກະທຳໄປໂດຍເຈດຕະນາຫຼືບໍ່ ຫຼືວ່າກະທຳໄປໂດຍບໍ່ເຈດຕະນາ ຫຼືວ່າບໍ່ລະມັດລະວັງນະ. ຕົວຢ່າງວ່າ ຕົວນີ້ສອງຕົວຢ່າງ ຕົວຢ່າງກໍລະນີທີໜຶ່ງນີ້ ບາງເທື່ອມັນກໍບໍ່ໄດ້ເຈດຕະນາເນາະ ແຕ່ວ່າຕົວຢ່າງທີສອງນີ້ ເຮົາຈະຮູ້ໄດ້ວ່າ ໃນເມື່ອທີ່ກະທຳແລ້ວ ຂໍໄຂ່ນີ້ເອົາໄມ້ຄ້ອນຕີກໍໄກ່ລົ້ມລະ ຊ້ຳອີກສີ່ຫ້າບາດແລ້ວກໍໄກ່ຕາຍ ສະແດງວ່າເຮົາເຫັນຊັດເຈນ ຢ່າງຊັດເຈນວ່າ ການກະທຳຂອງຂໍໄຂ່ນີ້ ເປັນການຄາດຕະກຳ ເປັນການກະທຳໂດຍເຈດຕະນານະ. ອັນນີ້ແຫຼະຄືອັດຕາວິໄສ ເຮົາຈະຮູ້ໄດ້ກໍຕໍ່ເມື່ອສະແດງອອກມາທາງນອກ ວ່າສະແດງໂດຍ ໄດ້ມາຈາກພາວະວິໄສ ວ່າການກະທຳຂອງເຈົ້າເປັນການກະທຳໂດຍເຈດຕະນາ ຫຼືວ່າເປັນການກະທຳໂດຍບໍ່ເຈດຕະນາ ຫຼືບໍ່ລະມັດລະວັງ. ເຮົາມາພິຈາລະນາຄຳວ່າເຈດຕະນາ ປະເດັນມາຈາກເຈດຕະນາ. ຄຳວ່າເຈດຕະນາໝາຍຄວາມວ່າແນວໃດ ຫຼືວ່າແນວໃດ ການກະທຳແນວໃດຈຶ່ງຖືວ່າເປັນການກະທຳແນວໃດຈຶ່ງຖືວ່າເປັນການກະທຳຜິດໂດຍເຈດຕະນາ ແລະ ການກະທຳແນວໃດຈຶ່ງຖືວ່າເປັນການກະທຳທີ່ບໍ່ເຈດຕະນານະ. ເຮົາມາເຂົ້າປະເດັນທີໜຶ່ງ ການກະທຳ ຫຼືວ່າໂດຍເຈດຕະນາ. ເຈດຕະນາແມ່ນປະກອບດ້ວຍສອງຢ່າງ ຮູ້ການກະທຳ ຄາດຄະເນເຖິງຜົນ. ຮູ້ການກະທຳ ຄາດຄະເນເຖິງຜົນ. ເຈດຕະນາ ເຈດຕະນາໝາຍວ່າຮູ້ການກະທຳ ຄາດຄະເນເຖິງຜົນ. ຕົວຢ່າງ ຄາດຕະກຳມາດຕາ 88 ຕົວຢ່າງມາດຕາ 88 ຄາດຕະກຳ ຮູ້ບໍ່ການກະທຳ? ຮູ້ການກະທຳ ຮູ້. ເມື່ອເອົາປືນ ກ ໄກ່ ເອົາປືນຍິງ ຂ ໄຂ່ ຮູ້ວ່າປືນນີ້ ໃນເມື່ອຍິງໄປແລ້ວ ຖືກ ຂ ໄຂ່ ແນ່ນອນວ່າຕ້ອງຕາຍທັງນັ້ນ ປືນ. ອັນນີ້ແຫຼະຄືວ່າຮູ້ການກະທຳ ຄາດຄະເນເຖິງຜົນວ່າ ເຮົາຍິງໄປແລ້ວ ກ ໄກ່ຍິງ ຂ ໄຂ່ແລ້ວ ແນ່ນອນວ່າ ຂ ໄຂ່ຕ້ອງຕາຍ. ອັນນີ້ແຫຼະຄືການເຈດຕະນາ ຮູ້ການກະທຳ ແລະ ຄາດຄະເນເຖິງຜົນ. ກ ໄກ່ ເອົາໄມ້ຄ້ອນຕີ ຂ ໄຂ່ ຂ ໄຂ່ລົ້ມລະ ຍັງບໍ່ຕາຍຊ້ຳ ຖືກບາດເຈັບ ແຕ່ວ່າ ກ ໄກ່ ຊ້ຳອີກສີ່ຫ້າບາດ ຂ ໄຂ່ຕາຍຊ້ຳ. ອັນນີ້ກໍຄືການຮູ້ບໍ່ການກະທຳຂອງ ກ ໄກ່? ການກະທຳຂອງ ກ ໄກ່ ຄືເຈດຕະນາ ເປັນຈິດໃຈທີ່ໂຫດ ກ ໄກ່ ນະ. ສະນັ້ນ ສະແດງວ່າ ກ ໄກ່ຜິດໃນຖານຄາດຕະກຳເຈດຕະນາ. ມາດຕາ 88 ໄດ້ລະບຸວ່າ ບຸກຄົນຜູ້ໃດຫາເຮັດໃຫ້ຜູ້ອື່ນເສຍຊີວິດໂດຍເຈດຕະນາ ສະແດງວ່າເຈດຕະນາ ເຈດຕະນານີ້ ຢູ່ໃນມາດຕາຂອງກົດໝາຍອາຍາພາສະເພາະ ມັນຈະກຳນົດວ່າ ມັນຈະກຳນົດອົງປະກອບຂອງການກະທຳຜິດທາງອາຍາໄວ້ຢູ່ໃນມາດຕານັ້ນ ວ່າເຈດຕະນາ. ຄຳວ່າເຈດຕະນາຢູ່ໃນມາດຕາ 88 ນັ້ນ ກໍໝາຍຄວາມວ່າ ອົງປະກອບເທົ່ານັ້ນອັດຕະວິໄສແລ້ວນະ. ແຕ່ມັນກໍບໍ່ສະເໝີໄປວ່າ ຈະກຳນົດທຸກໆອົງປະກອບໄວ້ຢູ່ໃນມາດຕານັ້ນ ມັນກໍບໍ່ສະເໝີໄປ. ບາງຢ່າງມັນກໍຕ້ອງໄດ້ຜ່ານການຕີຄວາມໝາຍ. ແຕ່ໃນນັ້ນລາຍລະອຽດເຮົາຈະໄປສຶກສາໄວ້ໃນກົດໝາຍອາຍາພາສະເພາະນະ. ແຕ່ໃຫ້ເຂົ້າໃຈຫຼັກການວ່າ ອັດຕະວິໄສມັນຈະປະກອບເຈດຕະນາ ແລະ ບໍ່ເຈດຕະນາ. ການກະທຳຜິດແນວໃດຈຶ່ງຖືວ່າເປັນການກະທຳຜິດໂດຍເຈດຕະນາ? ເຈດຕະນາກໍຄືວ່າ ຮູ້ການກະທຳ ຄາດຄະເນເຖິງຜົນ. ຕົວຢ່າງ ກ ໄກ່ເອົາປືນຍິງ ຂ ໄຂ່ນັ້ນແຫຼະເນາະ. ສ່ວນການກະທຳໂດຍບໍ່ເຈດຕະນາ ຫຼືວ່າບໍ່ເຈດຕະນານີ້ ເຮົາຈະຮູ້ໄດ້ແນວໃດວ່າເປັນການກະທຳທີ່ຜິດໂດຍບໍ່ເຈດຕະນາ? ເຊັ່ນ ການກະທຳໂດຍບໍ່ເຈດຕະນານີ້ ມັນຈະປະກອບມີສອງສ່ວນນະ ປະໝາດ ເລີນເລີ ປະໝາດ ແລະ ເລີນເລີ. ຄຳວ່າປະໝາດ ປະໝາດ ປະໝາດ ຮູ້ການກະທຳ. ຄຳວ່າປະໝາດແນວໃດ ຫຼືວ່າກະທຳແນວໃດຈຶ່ງຖືວ່າເປັນການກະທຳໂດຍປະໝາດ? ກະທຳແນວໃດຈຶ່ງຖືວ່າເປັນການກະທຳເລີນເລີ? ປະໝາດກໍໝາຍຄວາມວ່າ ຮູ້ການກະທຳ ແຕ່ບໍ່ຄາດຄະເນເຖິງຜົນ. ຮູ້ການກະທຳ ແຕ່ບໍ່ຄາດຄະເນເຖິງຜົນ. ປະໝາດນັ້ນນະ ຮູ້ການກະທຳ ແຕ່ບໍ່ຄາດຄະເນເຖິງຜົນ. ອັນນີ້ແຫຼະ ຕົວຢ່າງ ຮູ້ການກະທຳ ບໍ່ຄາດຄະເນເຖິງຜົນ. ກ ໄກ່ ຂີ່ລົດໄວ ຮູ້ບໍ່? ການຂີ່ລົດໄວຂອງເຮົາ ຮູ້ວ່າຂີ່ລົດໄວແລ້ວ ກ ໄກ່ ກໍຂີ່ລົດໄວແລ້ວ ຮູ້ການກະທຳ ຕົນເອງຮູ້ແລ້ວນະວ່າຂີ່ລົດໄວ ແຕ່ບໍ່ຄາດຄະເນວ່າທາງໜ້ານັ້ນມັນຈະມີສິ່ງຂັດຂວາງ ອາດຈະມີສັດບໍແລ່ນຕາມທາງ ມີເດັກນ້ອຍບໍຂ້າມທາງ ມີລົດບໍ ບາງເທື່ອເກີດອຸບັດຕິເຫດແນ່. ອັນນີ້ແຫຼະວ່າຮູ້ການກະທຳ ບໍ່ຄາດຄະເນເຖິງຜົນ ຕາມມາດຕາ 86 ການລະເມີດກົດຈະລາຈອນພາໃຫ້ເກີດອຸບັດຕິເຫດ. ອັນນີ້ແຫຼະ ສະແດງວ່າສະຖານຂອງການກະທຳຜິດໃນມາດຕາ 86 ນັ້ນແມ່ນການ ກະທຳຜິດໃນສະຖານບໍ່ເຈດຕະນາ ໂດຍຄວາມບໍ່ລະມັດລະວັງຫັ້ນແຫຼະ ເວົ້າງ່າຍໆນະ ບໍ່ເຈດຕະນາ ຫຼືວ່າບໍ່ລະມັດລະວັງຫັ້ນແຫຼະ ບໍ່ລະມັດລະວັງເນາະ ເລີນເລີ ເລີນເລີ ການກະທຳແນວໃດຈຶ່ງວ່າເລີນເລີ? ເລີນເລີໃນທີ່ນີ້ກໍໝາຍຄວາມວ່າ ຮູ້ກັນ ບໍ່ຮູ້ກັນກະທຳ ບໍ່ຮູ້ກັນກະທຳ ແລະ ບໍ່ຄາດຄະເນເຖິງຜົນ ບໍ່ຮູ້ກັນກະທຳ ແລະ ບໍ່ຄາດຄະເນເຖິງຜົນ ບໍ່ຮູ້ກັນກະທຳ ແລະ ບໍ່ຄາດຄະເນເຖິງຜົນ ເອີ້ນວ່າການກະທຳຜິດໂດຍຄວາມເລີນເລີ ເລີນເລີ. ຕົວຢ່າງວ່າ ຕົວຢ່າງວ່າ ລົດໜຶ່ງປົກກະຕິມັນຈອດຢູ່ໜ້າບ້ານ ລົດໃຫຍ່ນະ ຈອດຢູ່ໜ້າບ້ານ ແລ້ວກໍຟ້າວໄປວຽກແດ່ ເຮົາກໍຈະຈອກປະຕູ ອັດ ດຶງ ຕິດຈັກ ໄປເລີຍ ຢຽບ ແລ້ວຢຽບເດັກນ້ອຍທີ່ໄປຫຼິ້ນຢູ່ກ້ອງຫັ້ນນະ ລົດຫັ້ນນະ ເຮັດໃຫ້ເດັກນ້ອຍຫັ້ນເສຍຊີວິດ. ອັນນີ້ແຫຼະ ບໍ່ຮູ້ການກະທຳ ບໍ່ຮູ້ການກະທຳຂອງເຮົາວ່າ ໃນການທີ່ຕິດຈັກລົດໄປຫັ້ນນະ ແລ້ວຊິມີຄົນມາຫຼິ້ນຢູ່ກ້ອງຫັ້ນນະ ແລ້ວຊິໄປຢຽບ ເຮົາກໍບໍ່ຄາດຄະເນເຖິງຜົນວ່າ ມັນຊິມີອັນຄົນເສຍຊີວິດຫຼືບໍ່ ວ່າເຮົາຕິດຈັກລົດແລ້ວຖອຍໄປ ຂີ່ໄປວຽກຫັ້ນ ແລ້ວເຮົາກໍບໍ່ຮູ້ວ່າ ເຮົາກໍບໍ່ຄາດຄະເນເຖິງຜົນວ່າຊິມີເດັກນ້ອຍມາຫຼິ້ນຢູ່ຫັ້ນເນາະ. ອັນນີ້ແຫຼະຄືເລີນເລີນະ. ສຳລັບການກະທຳຜິດໃນທາງບໍ່ລະມັດລະວັງນີ້ ກົດໝາຍອາຍາພາກສະເພາະໄດ້ກຳນົດຢ່າງລະອຽດວ່າ ການກະທຳຜິດແນວໃດຄືການກະທຳຜິດດ້ວຍຄວາມບໍ່ລະມັດລະວັງ ເຊັ່ນ ມາດຕາ 86 ການລະເມີດກົດຈະລາຈອນພາໃຫ້ເກີດອຸບັດຕິເຫດນະ ແລະ ມາດຕາ 89 ການກະທຳໃນທາງເລີນເລີ ມາດຕາ 89 ມາດຕາ 89 ແລະ ມາດຕາ 91 ນະ ກົດໝາຍລະບຸຢ່າງຊັດເຈນ. ມາດຕາ 91 ແລະ 90 ເນາະ ມາດຕາ 89 ແລະ 91 ການເຮັດໃຫ້ຜູ້ອື່ນເສຍຊີວິດດ້ວຍຄວາມບໍ່ລະມັດລະວັງ ເຂົາເຈົ້າກໍຈະໄດ້ຂຽນ ແລະ ລະບຸຢ່າງຊັດເຈນນະ. ບຸກຄົນຜູ້ໃດ ມາດຕາ 89 ບຸກຄົນຜູ້ໃດເຮັດໃຫ້ຜູ້ອື່ນເສຍຊີວິດດ້ວຍຄວາມປະໝາດ ຄວາມເລີນເລີນີ້ ຈະຖືກລົງໂທດຕັດອິດສະຫຼະພາບ. ເຮັດໃຫ້ຜູ້ອື່ນເສຍຊີວິດດ້ວຍຄວາມປະໝາດ ຫຼືວ່າເລີນເລີ. ສະແດງວ່າໃນເມື່ອທີ່ວ່າບຸກຄົນຜູ້ໃດຫາກຜິດໃນສະຖານ 89 ນີ້ຖືວ່າຜິດໃນຄວາມບໍ່ລະມັດລະວັງເນາະ. ຕົວຢ່າງຄື ກ ໄກ່ ນີ້ແຫຼະ ຂີ່ລົດໄວ ພາໃຫ້ເກີດອຸບັດຕິເຫດ ກໍຖືວ່າເປັນສະຖານຜິດມາດຕາ 86 ກໍລະເມີດກົດຈະລາຈອນບໍເນາະ ຫຼືວ່າເຮັດໃຫ້ຜູ້ອື່ນເສຍຊີວິດນີ້ນະ ສະແດງວ່າດ້ວຍຄວາມບໍ່ລະມັດລະວັງ ດ້ວຍຄວາມປະໝາດ. ມາດຕາ 91 ເຮັດໃຫ້ຜູ້ອື່ນໄດ້ຮັບບາດເຈັບດ້ວຍຄວາມບໍ່ລະມັດລະວັງ. ໄດ້ລະບຸວ່າບຸກຄົນຜູ້ໃດເຮັດໃຫ້ຜູ້ອື່ນໄດ້ຮັບບາດເຈັບດ້ວຍຄວາມປະໝາດເລີນເລີ ຈະຖືກລົງໂທດຕັດອິດສະຫຼະພາບ ແລະ ຖືກປັບໃໝນະ. ສະນັ້ນ ລະຫວ່າງມາດຕາ 90 ການທຳຮ້າຍຮ່າງກາຍກັບການເຮັດໃຫ້ຜູ້ອື່ນໄດ້ຮັບບາດເຈັບດ້ວຍຄວາມບໍ່ລະມັດລະວັງນີ້ ກໍໝາຍຄວາມວ່າຄົນລະເລື່ອງກັນອີກ, ໂທດຂອງມັນກໍຕ່າງກັນອີກ. ຍລະອຽດນັ້ນຈະໄປສຶກສາໄວ້ໃນກົດໝາຍອາຍາພາສະເພາະນະ. ແຕ່ວ່າໃນທີ່ນີ້ ຂ້າພະເຈົ້າຢາກໃຫ້ເຂົ້າໃຈວ່າ ການກະທຳແນວໃດຈຶ່ງຖືວ່າເປັນການກະທຳຜິດໂດຍເຈດຕະນາ ແລະ ການກະທຳແນວໃດຈຶ່ງຖືວ່າເປັນການກະທຳຜິດໂດຍບໍ່ລະມັດລະວັງ. ນີ້ແຫຼະ ເຈດຕະນາ. ເຮົາຈະຮູ້ໄດ້ແນວໃດວ່າເປັນການກະທຳໂດຍເຈດຕະນາ? ກໍຄືຮູ້ການກະທຳຄາດຄະເນເປັນຜົນ. ເຮົາຈະຮູ້ໄດ້ແນວໃດວ່າເປັນການກະທຳໂດຍຄວາມບໍ່ລະມັດລະວັງ? ກໍຄືປະໝາດເລີນເລີ. ປະໝາດໃນທີ່ນີ້ກໍຄືຮູ້ການກະທຳ ບໍ່ຄາດຄະເນເຖິງຜົນ. ເລີນເລີ ບໍ່ຮູ້ການກະທຳ ບໍ່ຄາດຄະເນເຖິງຜົນອີກ. ສຳລັບການກະທຳໂດຍຄວາມບໍ່ລະມັດລະວັງນີ້ ມັນຈະກຳນົດລະບຸໄວ້ໃນກົດໝາຍອາຍາພາສະເພາະ ຕົວຢ່າງມາດຕາ 89 ແລະ 91 ການທຳຮ້າຍຮ່າງກາຍບໍ ການເຮັດໃຫ້ຜູ້ອື່ນໄດ້ຮັບບາດເຈັບໂດຍຄວາມບໍ່ລະມັດລະວັງບໍ ໂດຍຄວາມບໍ່ລະມັດລະວັງເນາະ. ອັນນີ້ແຫຼະ ຄືຢາກໃຫ້ຮູ້ວ່າແນວໃດຄືການກະທຳຜິດໂດຍເຈດຕະນາ ແລະ ສະແດງອອກແນວໃດ, ດ້ານອັດຕະວິໄສນີ້ສະແດງອອກແນວໃດເນາະ. ໂອເຄ ເຮົາຈະໄປເຂົ້າອົງປະກອບທາງດ້ານວັດຖຸກຳ. ອົງປະກອບທາງດ້ານວັດຖຸກຳແມ່ນຫຍັງ? ວັດຖຸກຳແມ່ນ ອົງປະກອບທາງດ້ານວັດຖຸກຳ. ວັດຖຸກຳນີ້ມັນເບິ່ງມາດຕາ 16 ຂອງກົດໝາຍອາຍາ ໄດ້ລະບຸວ່າ ຜູ້ກະທຳຜິດແມ່ນບຸກຄົນຜູ້ໃດຜູ້ໜຶ່ງ ທີ່ມີການກະທຳ ຫຼື ການເມີນເສີຍ ເຊິ່ງເປັນອັນຕະລາຍຕໍ່ສັງຄົມ ແລະ ມີອົງປະກອບເປັນການກະທຳຜິດຕາມທີ່ກົດໝາຍອາຍາໄດ້ກຳນົດ. ໝາຍຄວາມວ່າ ວັດຖຸກຳ ເພາະວ່າວັດຖຸກຳແມ່ນຜູ້ຄົນ ຫຼື ບຸກຄົນຜູ້ໃດຜູ້ໜຶ່ງທີ່ໄດ້ກະທຳຜິດເນາະ, ສະແດງວ່າແມ່ນບຸກຄົນນັ້ນແຫຼະ ເວົ້າງ່າຍໆ ວັດຖຸກຳແມ່ນບຸກຄົນນັ້ນແຫຼະທີ່ໄດ້ກະທຳຜິດ. ເຈົ້າກຳ ບໍ່ແມ່ນວັດຖຸກຳ ບໍ່ແມ່ນວັດຖຸກຳເດີ ເຈົ້າກຳ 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 ເຈົ້າກຳແມ່ນບຸກຄົນ ແມ່ນຕົວບຸກຄົນຫັ້ນນະ ເຈົ້າກຳແມ່ນບຸກຄົນຜູ້ໃດຜູ້ໜຶ່ງທີ່ໄດ້ກະທຳຜິດ. ໃນໄຊພົວພັນທາງສັງຄົມ ໄດ້ໄປທຳລາຍໄຊພົວພັນທາງສັງຄົມທີ່ກົດໝາຍອາຍາຄຸ້ມຄອງ ສະແດງວ່າເຈົ້າກຳ. ຕົວຢ່າງວ່າ ເຈົ້າກຳໃນມາດຕາ 86 ໝາຍວ່າຕ້ອງແມ່ນບຸກຄົນ ຕ້ອງແມ່ນບຸກຄົນ. ບຸກຄົນ ບຸກຄົນກໍຕໍ່ເມື່ອເກີດຢູ່ທ້ອງແມ່ ບຸກຄົນ. ສະຫຼຸບອີກເທື່ອໜຶ່ງ ເຈົ້າກຳ ເຈົ້າກຳໃນກົດໝາຍອາຍາກຳນົດວ່າແມ່ນບຸກຄົນ ບຸກຄົນທີ່ໄດ້ກະທຳຜິດ. ບຸກຄົນໃນທີ່ນີ້ກໍໝາຍຄວາມວ່າ ເມື່ອເກີດຈາກທ້ອງແມ່ເນາະ. ແຕ່ວ່າ ຍົກຕົວຢ່າງວ່າ ຂ້າເດັກໃນທ້ອງແມ່ ໃນເວລາເດັກ ໃນເວລາແມ່ຖືພານະ ຂ້າເດັກນ້ອຍໃນທ້ອງແມ່ ແລ້ວຈະເອີ້ນວ່າເປັນການຄາດຕະກຳຫຼືບໍ່? ຈະເອີ້ນວ່າເປັນການຄາດຕະກຳຫຼືບໍ່? ນະ ຈະເອີ້ນວ່າເປັນການຄາດຕະກຳຫຼືບໍ່? ບໍ່ມີຈັກເທື່ອວ່າ ບໍ່ມີຈັກເທື່ອວ່າ ຄົນນີ້ຊິຕາຍກ່ອນເກີດ. ບໍ່ມີຈັກເທື່ອຄົນຊິຕາຍກ່ອນເກີດ. ຕົວຢ່າງວ່າ ນາງ ຂ ຖືພາ ນາງ ຂ ໄຂ່ ນີ້ຖືພາ ຂ ໄຂ່ ນີ້ຖືພາ ແລະ ໝໍບອກວ່າ ວັນທີ 22 ເດີ ເດືອນ 8 2017 ແລ້ວລູກເກີດ ລູກເຈົ້ານີ້ນະຈະເກີດແຕ່ວັນທີ 18 ເດືອນ 8 2017 ແລ້ວ ກໍໄກ່ໄດ້ໄປຄາບລູກຢູ່ໃນທ້ອງແມ່ນະ. ຖາມວ່າ ກໍໄກ່ນີ້ຜິດບໍ່? ກໍໄກ່ນີ້ຜິດບໍ່? ຜິດຖານຄາດຕະກຳບໍ່? ຜິດໃນຖານຄາດຕະກຳບໍ່? ບໍ່ຜິດ. ລູກຄົນເຮົານະບໍ່ມີຈັກເທື່ອວ່າຊິຕາຍກ່ອນເກີດ. ມື້ນີ້ແມ່ນມື້ເກີດ ແລະ ມື້ນີ້ແມ່ນມື້ຕາຍ. ຍັງບໍ່ໄດ້ເກີດຊັ້ນຕາຍແລ້ວ. ຄົນເຮົາຕາຍເທື່ອດຽວ. ບໍ່ມີຈັກເທື່ອວ່າຊິຕາຍສອງເທື່ອ. ສະແດງວ່າບໍ່ແມ່ນການຄາດຕະກຳ. ຄົນກໍຕໍ່ເມື່ອວ່າເກີດຈາກທ້ອງແມ່ເທົ່ານັ້ນ. ຖ້າມັນຍັງຢູ່ໃນທ້ອງແມ່ ສະແດງວ່າບໍ່ເປັນການຄາດຕະກຳເນາະ. ອັນນີ້ແຫຼະຄືເຫດຜົນທີ່ວ່າເປັນຫຍັງຜູ້ຍິງຖືພາ ຫຼືວ່າຄົນຂ້າເດັກນ້ອຍຢູ່ໃນທ້ອງແມ່ ຄືເດັກນ້ອຍຫັ້ນນະ ຢູ່ໃນທ້ອງແມ່ນີ້ຄືວ່າເປັນເດັກຢູ່ນະ ເປັນຄົນແລ້ວເປັນຫຍັງຂ້າ ຄືວ່າບໍ່ຜິດທາງອາຍາ. ບໍ່ຜິດກໍຍ້ອນວ່າເຫດຜົນນີ້ແຫຼະ. ບໍ່ມີຈັກເທື່ອວ່າຄົນຈະຕາຍກ່ອນເກີດ. ໝໍບອກວ່າວັນທີ 22 ນະ ລູກຈະໄປເກີດ, ວັນທີ 18 ນະ ກໍໄກ່ຈະຂ້າ. ໂອ້ຍ ຊິເອີ້ນວ່າວັນທີ 22 ແມ່ນມື້ເກີດ, ວັນທີ 18 ແມ່ນມື້ຕາຍ ມັນບໍ່ໄດ້ນະ. ອັນນີ້ແຫຼະຄືເຫດຜົນ. ແລະ ຜູ້ທີ່ຈະມີຄວາມຮັບຜິດຊອບທາງອາຍານັ້ນ ເຈົ້າກຳທາງອາຍານີ້ຈະມີຄວາມຮັບຜິດຊອບທາງອາຍານີ້ໄດ້ກໍຕໍ່ເມື່ອວ່າເຖິງກະສຽນອາຍຸ 15 ປີຂຶ້ນໄປນະ. ເຈົ້າກຳທີ່ຈະມີຄວາມຮັບຜິດຊອບທາງອາຍາ ຫຼືວ່າໃນເມື່ອທີ່ວ່າບຸກຄົນຫັ້ນນະ ໄປກະທຳຜິດ ແລ້ວໄປກະທຳສິ່ງໃດສິ່ງໜຶ່ງຜິດກົດໝາຍແລ້ວ ບຸກຄົນຜູ້ນັ້ນຈະໄດ້ຮັບຜິດຊອບທາງອາຍາກໍຕໍ່ເມື່ອບຸກຄົນຜູ້ນັ້ນມີອາຍຸ 15 ປີຂຶ້ນໄປ. ຖ້າຕ່ຳກວ່າ 15 ປີ ຖືວ່າບໍ່ໄດ້ເດັດຂາດ. ຜູ້ກ່ຽວຈະບໍ່ຮັບຜິດຊອບທາງອາຍາ. ສົມມຸດວ່າເປັນ 14 ປີກັບ 9 ເດືອນ, 14 ປີກັບ 9 ເດືອນ ແຕ່ຍັງບໍ່ຮອດ 15 ປີ ແລ້ວໄປກະທຳຜິດນັ້ນ ຜູ້ກ່ຽວ ກໍໄກ່ຫັ້ນນະ ສົມມຸດວ່າ ກໍໄກ່ ໄດ້ໄປກະທຳຜິດນັ້ນ ກໍໄກ່ຈະໄດ້ຮັບຜິດຊອບບໍ່ທາງອາຍາ? ໄດ້ຮັບຜິດຊອບບໍ່? ບໍ່ໄດ້. ບໍ່ໄດ້ຍ້ອນຫຍັງ? ກໍຍ້ອນວ່າກົດໝາຍກຳນົດວ່າຕ້ອງແມ່ນ 15 ປີເທົ່ານັ້ນ. ສົມມຸດວ່າ ກໍໄກ່ນີ້ມີອາຍຸ 14 ປີກັບ 14 ປີກັບ ຫຼືວ່າ ນັ້ນ ຍັງ ສົມມຸດ 14 ປີ ແລ້ວກໍຍັງ 1 ເດືອນ ຫຼືວ່າຍັງ 24 ຊົ່ວໂມງ ມື້ອື່ນນີ້ນະ ສົມມຸດວ່າມັນເປັນ 14 ປີແລ້ວ 14 ປີແລ້ວ ມື້ອື່ນນີ້ແມ່ນ 15 ປີ ແລ້ວມື້ນີ້ຫັ້ນນະ ກໍໄກ່ຫັ້ນນະ ໄປກະທຳຜິດ ຖາມວ່າກໍໄກ່ຈະມີຮັບຜິດຊອບບໍ່? ຕົວຢ່າງວ່າ ຕົວຢ່າງຊີ້ ວັນທີ 18 ວັນທີ 10 ວັນທີ 30 ເດືອນ 9 ສົມມຸດຊື່ໆເດີ 2017 ແລ້ວຮອດມື້ນີ້ຫັ້ນນະ ແລ້ວວັນທີ 31 ເດືອນ 9 2018 ແລ້ວວັນທີ 1 ວັນທີ 1 ເດືອນ 9 2018 ແລ້ວກໍໄກ່ນີ້ນະ ຈະເຖິງອາຍຸ 15 ປີ ແຕ່ວ່າວັນທີ 30 ນີ້ ຍັງແຕ່ມື້ໜຶ່ງ ກໍກາຍໄປກະທຳຜິດ ຄາດຕະກຳ ຄາດຕະກຳ. ຖາມວ່າ ກ ໄກ່ ຜິດບໍ່? ຈະໄດ້ຮັບຜິດຊອບ? ບໍ່ໄດ້ຮັບຜິດຊອບ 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 ຍ້ອນວ່າ ກ ໄກ່ ຍັງບໍ່ທັນກະສຽນອາຍຸ. ເຖິງວ່າມື້ອື່ນລາວຈະຮອດກໍຢ່າ ແຕ່ວ່າລາວກະທຳມື້ນີ້ ສະແດງວ່າລາວຈະບໍ່ມີຄວາມຮັບຜິດຊອບ ເພາະລາວບໍ່ເຖິງກະສຽນອາຍຸໃນເວລາກະທຳຜິດນະ. ອັນນີ້ໃຫ້ເຂົ້າໃຈ ນີ້ຄືຫຼັກການ. ບຸກຄົນຜູ້ນັ້ນຕ້ອງມີສະຕິສຳປະຊັນຍາ ຫຼືວ່າບໍ່ເປັນບ້າເສຍຈິດນັ້ນແຫຼະ ເວົ້າງ່າຍໆ. ແລະ ເຈົ້າກຳໃນທີ່ນີ້ກໍມີເຈົ້າກຳທົ່ວໄປ, ເຈົ້າກຳສະເພາະ, ເຈົ້າກຳພິເສດ. ເຈົ້າກຳທົ່ວໄປໝາຍຄວາມວ່າບໍ່ໄດ້ຈຳແນກວ່າຈະເປັນຄົນລາວ, ຄົນຕ່າງປະເທດ, ຄົນຕ່າງດ້າວ, ອາດຈະເປັນຍິງເປັນຊາຍກໍໄດ້. ກົດໝາຍຈະບັນຍັດວ່າ ບຸກຄົນຜູ້ໃດ ເຮົາຈະເຫັນຢູ່ໃນມາດຕາຂອງກົດໝາຍອາຍາວ່າ ບຸກຄົນຜູ້ໃດນະ ບຸກຄົນຜູ້ໃດ ຄຳວ່າບຸກຄົນຜູ້ໃດ ຍົກຕົວຢ່າງມາດຕາ 88 ບຸກຄົນຜູ້ໃດຫາເຮັດໃຫ້ຜູ້ອື່ນເສຍຊີວິດນີ້ ສະແດງວ່າອາດຈະເປັນຄົນລາວ ຄົນຕ່າງປະເທດກໍຢ່ານະ. ສ່ວນສະເພາະ ເຈົ້າກຳສະເພາະ ໝາຍຄວາມວ່າ ສະເພາະບຸກຄົນຜູ້ໃດຜູ້ໜຶ່ງ ອາດຈະເປັນຍິງ ຫຼືວ່າເປັນຊາຍ ອາດຈະເປັນຄົນລາວ ຫຼືວ່າຄົນຕ່າງປະເທດ ເຮົາຈະເຫັນຢູ່ໃນມາດຕາ 56 ວ່າ ຄົນລາວນະ ພົນລະເມືອງລາວ ພົນລະເມືອງລາວ ການກຳນົດນັ້ນ ພົນລະເມືອງລາວຜູ້ໃດ ສະແດງວ່າເປັນເຈົ້າກຳສະເພາະ ສະເພາະຄົນລາວ. ຖ້າເປັນຄົນຕ່າງປະເທດ ສະແດງວ່າການກຳນົດແລ້ວນະ. ອັນນີ້ແຫຼະກົດໝາຍອາຍາພາສະປອດ ຫຼືວ່າມາດຕາ 126 ບໍ ການທຳມິດສັດຈານ. ມາດຕາ 126 ການທຳມິດສັດຈານ. ມາດຕາ 128 ການຂົ່ມຂືນທາງຊຳເລົາ. ການຂົ່ມຂືນທາງຊຳເລົາໝາຍຄວາມວ່າ ຕ້ອງແມ່ນຜູ້ຊາຍເທົ່ານັ້ນ. ຜູ້ຍິງແມ່ນບໍ່ໄດ້, ຜູ້ຍິງເຮັດແມ່ນບໍ່ຜິດ, ຜູ້ຊາຍເຮັດແມ່ນຜິດ. ອັນນີ້ແຫຼະຄືເຈົ້າກຳສະເພາະນະ. ເຈົ້າກຳພິເສດເດ? ເຈົ້າກຳພິເສດໝາຍຄວາມວ່າແມ່ນຕິດພັນກັບໜ້າທີ່ວຽກງານ, ຄວາມຮັບຜິດຊອບໜ້າທີ່ວຽກງານ, ຕິດພັນກັບໜ້າທີ່ວຽກງານ ວ່າງ່າຍໆນັ້ນເນາະ. ເຮົາອາດຈະເຫັນວ່າເຈົ້າກຳພິເສດ, ເຮົາຈະເຫັນກົດໝາຍບັນຍັດວ່າ ບຸກຄົນຜູ້ໃດ ບຸກຄົນຜູ້ໃດ ບຸກຄົນຜູ້ໃດທີ່ມີໜ້າທີ່ຮັບຜິດຊອບນີ້ ບຸກຄົນຜູ້ໃດທີ່ມີໜ້າທີ່ຮັບຜິດຊອບຕາມມາດຕາ 71 ຫຼືວ່າຈະເຫັນວ່າມາດຕາ 55 ມາດຕາ 54 56 ນັ້ນແຫຼະ ຂອງເຈົ້າໜ້າທີ່ ຫຼືວ່າພະນັກງານລັດ. ອັນນີ້ແຫຼະເຈົ້າກຳພິເສດນະ. ຕົວຢ່າງ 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 ທ້າວ ກ ກັບນາງ ຂ ທ້າວ ກ ກັບນາງ ຂ ເປັນບ່າວສາວ ແລະ ເສສົມ ເສສົມກັນ ຜິດບໍ່? ຜິດບໍ່? ຜິດ ຜິດທາງໃດ? ບໍ່ຜິດ ບໍ່ມີຄວາມຜິດ ບໍ່ຜິດ ບໍ່ຜິດ. ແຕ່ຖ້ານາງ ຂ ຫາກໄດ້ໄປແຕ່ງງານກັບທ້າວ ກ ແລ້ວທ້າວ ກ ມາເສສົມກັບນາງ ຂ ຜິດບໍ່? ຜິດ. ນີ້ແຫຼະຜິດ ຖານການທຳມິດສັດຈານະ. ສ່ວນຖ້າວ່ານາງ ຂ ຫາຮ້າງທ້າວ ກ ແລ້ວ ທ້າວ ກ ມາເສສົມກັບນາງ ຂ ຜິດບໍ່? ບໍ່ຜິດ ບໍ່ຜິດ ບໍ່ຜິດ. ນີ້ແຫຼະຄືເຈົ້າກຳພິເສດ. ການກະທຳອັນດຽວ ແຕ່ວ່າຕ່າງສະຖານທີ່ ຫຼືວ່າຕ່າງສະຖານະການ ກໍຖືວ່າບໍ່ແມ່ນເນາະ. ຕົວຢ່າງວ່າ ກໍໄກ່ຄືກັນ ໃນສ່ວນທີ່ເປັນເບົາເປັນສາວນີ້ສະແດງວ່າບໍ່ຜິດ ແຕ່ວ່າໃນສ່ວນທີ່ວ່າໄປແຕ່ງງານແລ້ວໄປໃສ່ສົມ ເພາະວ່າຜິດ ເຈົ້າກຳນະພິເສດນະ. ຍົກຕົວຢ່າງອີກ ຕົວຢ່າງວ່າ ກໍໄກ່ ເປັນທະຫານຊັ້ນຊະ ຫຼືວ່າເປັນພະນັກງານລັດຖະກອນ ເປັນພະນັກງານຂອງລັດ ອັນໃດກໍຢ່າ. ວັນທີ 19 ເດືອນ 7 2017 ກໍໄກ່ ຍັງເປັນພະນັກງານ ແລະ ວັນທີ 20 2017 ກໍໄກ່ ບໍ່ເປັນພະນັກງານແລ້ວ. ໃນກໍລະນີທີ່ວ່າ ກໍໄກ່ນີ້ນະ ເປັນພະນັກງານຢູ່ໃນຊ່ວງໄລຍະເວລານີ້ນະ ສະແດງວ່າ ກໍໄກ່ນີ້ເປັນເຈົ້າກຳພິເສດ. ແຕ່ໃນເມື່ອທີ່ວ່າ ກໍໄກ່ນີ້ອອກວຽກແລ້ວ ຖ້າໄດ້ໄປກະທຳຜິດໃນຊ່ວງໄລຍະເວລານີ້ ສະແດງວ່າບໍ່ເປັນເຈົ້າກຳພິເສດ, ກໍໄກ່ບໍ່ໄດ້ເປັນເຈົ້າກຳພິເສດ, ມັນຈະເປັນເຈົ້າກຳທົ່ວໄປ. ອັນນີ້ແຫຼະ ຢາກຍົກໃຫ້ເຫັນວ່າເຫດການດຽວກັນ ແຕ່ວ່າຕ່າງສະຖານະການ ໄລຍະເວລາ ມັນກໍຕ່າງໄປ ຕ່າງເຈົ້າກຳໄປນະ. ຢາກຍົກໃຫ້ເຫັນນະ ຢາກໃຫ້ເຂົ້າໃຈນະ. ນີ້ຄືອົງປະກອບຂອງການກະທຳຜິດທາງອາຍາ ມີຄວາມສຳຄັນທີ່ສຸດນະ ອົງປະກອບຂອງການກະທຳຜິດທາງອາຍານະ. ແລະ ອີກອັນໜຶ່ງ ຈະຍົກຕົວຢ່າງຢ່າງໜຶ່ງ ເຈົ້າກຳ ລະອຽດໜຶ່ງ ອະທິບາຍເສີມ ອະທິບາຍເຕີມອີກເດີ ເຈົ້າກຳ ເຈົ້າກຳ ເຈົ້າກຳໃນທີ່ນີ້ມັນຈະມີເຈົ້າກຳທາງອ້ອມ ແລະ ເຈົ້າກຳໂດຍກົງ. ໂດຍກົງໝາຍຄວາມວ່າ ຜູ້ກ່ຽວເອງໄປກະທຳໂດຍກົງ ໂດຍບໍ່ໄດ້ໃຊ້ຜູ້ອື່ນໄປກະທຳ ໂດຍທີ່ວ່າຜູ້ກ່ຽວໄປກະທຳ. ຕົວຢ່າງ ກໍໄກ່ ຂ້າ ຂໍໄຂ່ ເອົາປືນຍິງ ສະແດງວ່າ ກໍໄກ່ເປັນເຈົ້າກຳໂດຍກົງເລີຍ. ແຕ່ຖ້າວ່າ ກໍໄກ່ ຂ້າ ຂໍໄຂ່ ຊິຂ້າ ຂໍໄຂ່ ແຕ່ວ່າໄປໃຫ້ ທ້າວ ຄໍນີ້ໄປຂ້າທ້າວ ຂໍໄຂ່ ສະແດງວ່າ ກໍໄກ່ ເປັນເຈົ້າກຳ ເປັນເຈົ້າກຳທາງອ້ອມ ສ່ວນ ຄໍນີ້ນະ ເປັນເຈົ້າກຳທາງກົງ. ໝາຍຄວາມວ່າ ເຈົ້າກຳທາງອ້ອມນີ້ໝາຍຄວາມວ່າ ໃຫ້ຜູ້ອື່ນກະທຳແທນ ໃຫ້ຜູ້ອື່ນກະທຳແທນນະ ແລະ ຜູ້ທີ່ຈະຖືວ່າເປັນເຈົ້າກຳທາງອ້ອມນີ້ໄດ້ ກໍຕໍ່ເມື່ອວ່າ ຜູ້ນັ້ນຕ້ອງບໍ່ຮູ້ການກະທຳຂອງຕົນ. ຕົວຢ່າງ ທ້າວ ກໍເປັນທ່ານໝໍ ແລະ ໃຫ້ນາງ ຂໍເປັນພະຍາບານ ເອົາຢາໄປສັກໃຫ້ທ້າວ ຄໍ ຄົນເຈັບ ໂດຍທີ່ວ່າທ້າວ ກໍຫັ້ນນະ ໄດ້ຕົວະນາງ ຂໍວ່າ ເອີ ຢານີ້ເປັນຢາບຳລຸງວ່າ ສະໝອງວ່າ ກະດູກກໍແລ້ວແຕ່ ເອົາໄປສັກທ້າວ ຄໍເດ້. ນາງ ຂໍນີ້ບໍ່ ກໍເລີຍເອົາໄປສັກ ບໍ່ຮູ້ເດ້ ໄປສັກທ້າວ ຄໍ ແທ້ຈິງແລ້ວຢານີ້ເປັນຢາພິດ ໄປສັກແລ້ວທ້າວ ຄໍຕາຍ. ຖາມວ່າເຈົ້າກຳທາງອ້ອມ ແລະ ເຈົ້າກຳໂດຍກົງ ລະຫວ່າງທ້າວ ກໍ ທ່ານໝໍກັບນາງພະຍາບານນີ້ ໃຜເປັນເຈົ້າກຳ ທາງອ້ອມ ແລະ ໃຜເປັນເຈົ້າກຳທາງກົງເນາະ. ຖາມວ່າຜູ້ໃດເປັນເຈົ້າກຳທາງກົງ ແລະ ຜູ້ໃດເປັນເຈົ້າກຳທາງອ້ອມ? ນະ ສະແດງວ່າອັນນີ້ຄື ກ ຂ ໄຂ່ນີ້ນະ ຈະເປັນເຈົ້າການທາງອ້ອມໄດ້ກໍຕໍ່ເມື່ອວ່າ ນາງ ຂ ໄຂ່ນີ້ບໍ່ຮູ້ການກະທຳວ່າ ບໍ່ຮູ້ການກະທຳຂອງຕົນວ່າເປັນການກະທຳຜິດນະ. ເອົາອີກກໍລະນີໜຶ່ງ ທ້າວ ກ ຫຼືວ່າທ້າວ ກ ຢາກຂ້າທ້າວ ຂ ແລ້ວໃຫ້ເດັກນ້ອຍຫັ້ນນະ ທ້າວ ຂ ນີ້ນະ ເດັກນ້ອຍທ້າວ ຂ ນີ້ນະ ອັນນີ້ກໍລະນີທີສອງ ກໍລະນີທີໜຶ່ງ ຢາກໃຫ້ເດັກນ້ອຍທ້າວ ກ ນີ້ນະ ໄປຂ້າທ້າວ ຂ ໂດຍໃຊ້ປືນ ເອົາໄປຈີ້ໃສ່ ເອົາ ອັນນີ້ເອນ້ອຍບໍ່ຮູ້ເນາະ ເອົາປືນໄປຮອດໄປຈີ້ ປະມານ 3 ປີ ຫຼືວ່າ 4 ປີ ໄປຈີ້ ປຶ້ງ ຂ ເສຍຊີວິດຊັ້ນ ຕາຍຊ້ຳ. ຖາມວ່າເຈົ້າການທາງອ້ອມ ຫຼື ເຈົ້າການທາງກົງ ແມ່ນໃຜ ລະຫວ່າງ ກ ກັບ ຂ ນີ້? ໃຫ້ເຂົ້າໃຈວ່າບຸກຄົນໃດທີ່ຈະຖືວ່າເປັນເຈົ້າກຳທາງອ້ອມໄດ້ ກໍຕໍ່ເມື່ອວ່າບໍ່ຮູ້ການກະທຳຂອງຕົນວ່າເປັນການກະທຳຜິດ ເປັນຄົນທີ່ບໍລິສຸດ ທາງອາຍາເອີ້ນວ່າ innocent innocent agent ຫຼືວ່າຄວາມບໍລິສຸດ. ສະແດງວ່າ ກ ນີ້ເປັນເຈົ້າກຳທາງກົງ ສ່ວນເອນ້ອຍຫັ້ນນະເປັນເຈົ້າກຳທາງອ້ອມ ເພາະວ່າລາວບໍ່ຮູ້ການກະທຳເດ້ເນາະ ລາວກະທຳດ້ວຍຄວາມບໍລິສຸດ ບໍ່ຮູ້ວ່າເອົາປືນໄປຍິງເດັກນ້ອຍນີ້ ລະຊິເຮັດໃຫ້ຜົນເກີດຂຶ້ນນີ້ ອັນນີ້ເດ້ ອັນນີ້ ກ ຈະເປັນຜູ້ກະທຳຜິດໂດຍກົງ ຜູ້ກະທຳຜິດທາງອ້ອມຄືນາງ ຂ ນີ້ ກ ຈະຜິດຖານຄາດຕະກຳ ແລະ ນາງ ຂ ນີ້ຈະຜິດຖານມາດຕາ 90. ມາດຕາ 89 ບໍ່ແມ່ນ 90 ມາດຕາ 89 ມາດຕາ 89 ການເຮັດໃຫ້ຜູ້ອື່ນເສຍຊີວິດດ້ວຍຄວາມບໍ່ລະມັດລະວັງ. ເປັນຫຍັງຈຶ່ງວ່າຜິດມາດຕາ 89? ທັງໆທີ່ຕົນເປັນພະຍາບານ ແລະ ພໍຮູ້ວ່າຢາຕົວໃດເປັນຢາພິດ ແລະ ບໍ່ພິດ, ແຕ່ວ່າກະທຳດ້ວຍຄວາມປະໝາດ ຫຼືວ່າເລີນເລີ ສະແດງວ່ານາງ ຂ ຫຼືວ່ານາງພະຍາບານນີ້ຜິດໃນສະຖານ 89 ການເຮັດໃຫ້ຜູ້ອື່ນເສຍຊີວິດໂດຍຄວາມບໍ່ລະມັດລະວັງ. ອັນນີ້ຄືທາງອ້ອມນາງພະຍາບານ. ສ່ວນໂດຍກົງຄືທ້າວ ກ ຫຼືວ່າຄຳວ່າທາງອ້ອມໝາຍຄວາມວ່າໃຊ້ຜູ້ອື່ນໄປແທນນະ, ຄວາມໝາຍວ່າເຈົ້າກຳທາງອ້ອມ ແລະ ເຈົ້າກຳໂດຍກົງນັ້ນນະເນາະ. ນີ້ຄືຢາກຍົກໃຫ້ເຫັນ ແລະ ໃຫ້ເຂົ້າໃຈ. ສະນັ້ນ ອົງປະກອບທາງດ້ານພາວະວິໄສ ຫຼືວ່າອົງປະກອບທາງດ້ານ ອົງປະກອບຂອງການກະທຳຜິດທາງອາຍານີ້ ມັນມີຄວາມສຳຄັນໃນການພິຈາລະນາການກະທຳວ່າອັນໃດຄືຜິດ ອັນໃດຄືຖືກນະ. ແລະ ຢ້ຳອີກເທື່ອໜຶ່ງວ່າ ອົງປະກອບຂອງການກະທຳຜິດແຕ່ລະດ້ານ ມັນບົ່ງບອກເຖິງການກະທຳຜິດແຕ່ລະສະຖານນະ. ທັງໝົດທັງມວນນີ້ແມ່ນອົງປະກອບການພິຈາລະນາ. ການກະທຳໃດໆທີ່ເກີດຂຶ້ນແລ້ວ ຈະຖືວ່າເປັນການກະທຳຜິດທາງອາຍາກໍຕໍ່ເມື່ອຄົບອົງປະກອບນະ. ຖ້າວ່າຂາດອົງປະກອບໃດໜຶ່ງ ຖືວ່າບໍ່ເປັນຄວາມຜິດ ບໍ່ຜິດທາງອາຍານະ. ນີ້ຄືອົງປະກອບທາງພາວະວິໄສ ແລະ ອັດ ວິຊາເຈົ້າກຳວັດຖຸກຳນະ. ໂອເຄ ມື້ນີ້ຈະນຳສະເໜີໄດ້ເທົ່ານີ້. ຊົ່ວໂມງໜ້າຈະມານຳສະເໜີວ່າ ບົດຮຽນຕໍ່ໄປວ່າ ການພົ້ນຈາກຄວາມຮັບຜິດຊອບທາງອາຍານະ ການພົ້ນຈາກຄວາມຮັບຜິດຊອບທາງອາຍາ. ກໍລະນີໃດກະທຳໄປແລ້ວພົ້ນຈາກຄວາມຮັບຜິດຊອບທາງອາຍາ ມັນຈະມີສາເຫດຫຍັງເດທີ່ພາໃຫ້ພົ້ນຈາກຄວາມຮັບຜິດຊອບທາງອາຍາເນາະ? ເຖິງວ່າການກະທຳດັ່ງກ່າວນັ້ນຈະເປັນການກະທຳທີ່ຄົບອົງປະກອບທາງອາຍາກໍຕາມ, ແຕ່ຖືວ່າເປັນການພົ້ນຈາກຄວາມຮັບຜິດຊອບທາງອາຍາ. ລາຍລະອຽດນັ້ນ ຮັບຟັງໃນຊົ່ວໂມງໜ້າເນາະ. ຂໍຂອບໃຈ.